ວກເຮົາມາຕໍ່ກັນທີ່ທາງດ້ານສະຖາບັນຄົ້ນຄວ້າ ແລະ ຝຶກອົບຮົມສານປະຊາຊົນສູງສຸດ ທີ່ວ່າໄດ້ມີການຈັດພິທີປິດກອງປະຊຸມສຳມະນາການທົດລອງເປັນຄູຝຶກໃນຫຼັກສູດຜູ້ຊ່ວຍຜູ້ພິພາກສາຂອງສານປະຊາຊົນ. ພິທີດັ່ງກ່າວໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ໂດຍມີນັກວິທະຍາກອນ ແລະ ນັກສຳມະນາກອນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ອານົງ ຍ້ອຍສາຍຄຳ ຮອງປະທານສານປະຊາຊົນສູງສຸດໄດ້ກ່າວວ່າ, ຜົນສຳເລັດໃນຄັ້ງນີ້ເປັນພື້ນຖານໃຫ້ແກ່ຄູຝຶກໄດ້ຮຽນຮູ້ບົດບາດຂອງຄູຝຶກ, ພັດທະນາທັກສະການສອນ, ການຄຸ້ມຄອງພຶດຕິກຳນັກສຳມະນາກອນໃນຝຶກອົບຮົມ, ການວິເຄາະບັນຫາ, ທັກສະການນຳໃຊ້ເຕັກໂນໂລຊີ, ການແຕ່ງບົດສອນ, ການທົດລອງຂຶ້ນສອນຕົວຈິງ ແລະ ທັກສະຫຼາຍຢ່າງທີ່ເປັນພື້ນຖານຈຳເປັນໃຫ້ແກ່ການເປັນຄູຝຶກທີ່ດີ, ມີຄວາມເປັນມືອາຊີບ. ດັ່ງນັ້ນ, ເພື່ອເຮັດໃຫ້ຜົນສຳເລັດໃນຄັ້ງນີ້ເກີດດອກອອກຜົນ ແລະ ສາມາດນຳໄປຈັດຕັ້ງປະຕິບັດເຂົ້າໃນໜ້າທີ່ວຽກງານຕົວຈິງ, ທ່ານໄດ້ມີຄຳເຫັນໂອ້ລົມບາງຕອນວ່າ, ບັນດາທ່ານທີ່ວ່າເປັນຄູຝຶກທີ່ໄດ້ຮັບຜົນສຳເລັດຈາກກອງປະຊຸມສຳມະນາທົດລອງເປັນຄູຝຶກໃນຄັ້ງນີ້, ຕ້ອງເອົາໃຈໃສ່ສືບຕໍ່ການພັດທະນາຕໍ່ຍອດບົດຮຽນຕ່າງໆ ທີ່ໄດ້ຮຽນຮູ້ຈາກກອງປະຊຸມໃນຄັ້ງນີ້ ເພື່ອນຳໄປໝູນໃຊ້ໃນໜ້າທີ່ວຽກງານຕົວຈິງໃຫ້ເກີດຜົນປະໂຫຍດສູງສຸດ. ຕ້ອງເອົາໃຈໃສ່ພັດທະນາຕົນເອງທາງດ້ານວິຊາສະເພາະ, ເນື່ອງຈາກກົດໝາຍຫຼາຍສະບັບກໍມີການປັບປຸງໃໝ່ຢູ່ເລື້ອຍໆ. ພ້ອມກັນນັ້ນ, ທາງດ້ານພາສາຕ່າງປະເທດ ແລະ ເຕັກໂນໂລຊີ ກໍເຫັນວ່າມີຄວາມຈຳເປັນສູງທີ່ຕ້ອງໄດ້ພັດທະນາຄຽງຄູ່ກັນໄປ, ເພາະເຫັນວ່າສັງຄົມເຮົາມີການຂະຫຍາຍຕົວຢູ່ຕະຫຼອດເວລາ. ອາຊະຍາກຳ, ການລະເມີດກໍນັບມື້ນັບມີຫຼາຍຮູບແບບ, ສະຫຼັບຊັບຊ້ອນ. ດັ່ງນັ້ນ, ເພື່ອເຮັດໃຫ້ການຮັບໃຊ້ສັງຄົມມີຄວາມວ່ອງໄວ, ທັນສະໄໝ ແລະ ຍຸຕິທຳ, ຈຶ່ງມີຄວາມຈຳເປັນສູງໃນການພັດທະນາຕົນເອງ. ກອງປະຊຸມໃນຄັ້ງນີ້ ພາຍໃຕ້ການຊ່ວຍເຫຼືອຂອງອົງການຝຣັ່ງເພື່ອການພັດທະນາ ຫຼືວ່າ AFD ທີ່ວ່າໄດ້ໃຫ້ທຶນດັ່ງກ່າວນັ້ນເອງ, ທ່ານຜູ້ຊົມ.